ໂອເຄ ສະບາຍດີເນາະ ກັບມາສະບາຍດີລູກຄ້າໝົດທຸກຄົນອີກເນາະ. ມື້ນີ້ກໍມີງານເຂົ້າໃໝ່ເນາະ ຈະມາຣີວິວໜ້ອຍໜຶ່ງໃຫ້ລູກຄ້າທຸກຄົນໄດ້ເບິ່ງເນາະ. ຄັນວ່າລູກຄ້າຜູ້ໃດທີ່ກຳລັງຊອກຫາຕາມຫາປືນລຸ້ນນີ້ ກໍສາມາດຕິດຕໍ່ເຂົ້າມາຫາໄດ້ຄືກັນເດີ. ຮ້ານເຮົາກໍມີພ້ອມສົ່ງເນາະ. ສ່ວນລຸ້ນນີ້ກໍຈະເປັນເຕມິນາຕໍເນາະ ຫຼືວ່າເວົ້າຫຍໍ້ໆກໍ M3 ເນາະ. ລຸ້ນນີ້ຈະເປັນລຸ້ນ M3 ປີ 2025 ນີ້ເດີ ຕົວນີ້ 25 26 ນີ້ແຫຼະ. ຕົວນີ້ກໍຈະປະກອບເປັນຖັງອາລູເນາະ ຖັງອາລູ ຂະໜາດແມ່ນ 0.42 ເດີ ຕົວນີ້. ກ້ອງກໍຈະເປັນກ້ອງດິສຄັຟເວີຣີເນາະ 4-16 ຄູນ 42 ເນາະ ຕົວນີ້. ຖືວ່າຂະໜາດກໍໃຫຍ່ເນາະ ຕົວນີ້ ຂະໜາດສູງເນາະ ຕົວນີ້. ສ່ວນທໍ່ຕົວນີ້ກໍລຸ້ນເກົ່າຈະເປັນ 700 ປາຍເນາະ ແຕ່ວ່າລຸ້ນໃໝ່ຕົວນີ້ມັນຈະເປັນ 840 ເນາະ ໂຕພາວເວີເນາະ ຕົວນີ້ ໂຕພາວເວີ. ໂລໂກ້ມັນເນາະ ຈະເປັນລຸ້ນ FX ໄຊງ່ອນເນາະ ເຕມິນາຕໍເນາະ ເຕມິນາຕໍ. ຕົວນີ້ຈະເປັນຂອງໄຊງ່ອນເດີ ງານໄຊງ່ອນ 100% ເລີຍ. ສ່ວນວາວກໍຈະເປັນວາວຄາລິແກັດຄືກັນເນາະ ວາວຄາລິແກັດຄືກັນ. ລາວກໍຈະເປັນລາວ TK ເດີ ລາວ TK 12 ກຽວເດີ ລາວ TK 12 ກຽວ ໃສ່ເປັນລາວ 50 ເຊັນເດີ. ຊ່ວງນີ້ກໍຖັງຄາບອນກໍຖືວ່າຂາດເນາະ ຖັງຄາບອນຖືວ່າຂາດ ສັ່ງກໍບໍ່ໄດ້ເນາະຊ່ວງນີ້ນະ. ຄັນວ່າລູກຄ້າຜູ້ໃດທີ່ຢາກໄດ້ເປັນຖັງຄາບອນ ກໍມີແຕ່ສັ່ງປືນໄປ ແລ້ວກໍຄ່ອຍສັ່ງຖັງຄາບອນຕ່າງຫາກເດີ. ເພາະວ່າຮ້ານເຮົາແທ້ບໍ່ມີພ້ອມສົ່ງແລ້ວ ຖັງຄາບອນນີ້ມັນຂາດແລ້ວ ອີກປະມານ 2-3 ອາທິດນີ້ແຫຼະຈຶ່ງມີ. ເຂົ້າມາຍາມໃດກໍຣີວິວໃຫ້ເບິ່ງເດີ ກໍຊິຣີວິວໃຫ້ເບິ່ງ. ໄປເບິ່ງຟາກນັ້ນເບິ່ງເນາະ. ໂອເຄ ຟາກນີ້ກໍຈະປະມານນີ້ເລີຍເດີ. ສ່ວນຕົວນີ້ເນາະ ຕົວນີ້ຈະເປັນຕົວສາກນະ ສາກ ເຮົາສາກແຕ່ເບື້ອງດຽວເນາະ ເຮົາປົດກໍປົດຢູ່ເບື້ອງດຽວນີ້ເນາະ. ໃຊ້ງານຂ້ອນຂ້າງກໍຄືທັອບ A ເນາະ. ລຸ້ນນີ້ກໍຖືວ່າງາມເນາະ ຂ້ອນຂ້າງງາມເນາະ. ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈລຸ້ນນີ້ກໍສາມາດຕິດຕໍ່ເຂົ້າມາຫາໄດ້ເດີ. ຮ້ານເຮົາມີລຸ້ນນີ້ເປັນລຸ້ນທີ່ລາຄາສູງກວ່າໝູ່ເນາະ ລາຄາສູງກວ່າໝູ່. ກໍຈະເປັນປີ 2025 ເດີ. ໃໝ່ໆ ງາມໆ ເນາະ ຫາປະກອບເດີ. ໂອເຄ ຄັນວ່າລູກຄ້າຜູ້ໃດທີ່ສົນໃຈກໍຕິດຕໍ່ເຂົ້າມາຫາໄດ້ເລີຍ ຮ້ານເຮົາມີພ້ອມສົ່ງເນາະ.